ພື່ອຮັບປະກັນໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດຳເນີນໄປດ້ວຍຜົນສຳເລັດອັນຈົບງາມ, ຫຼາຍພາກສ່ວນກໍໄດ້ສຸມໃສ່ເປັນເຈົ້າການໃນການປະຕິບັດໜ້າທີ່ວຽກງານຂອງຕົນຢ່າງຕັ້ງໜ້າ. ໃນນີ້ກຳລັງປ້ອງກັນຄວາມສະຫງົບກໍເປັນອີກໜຶ່ງກຳລັງໃນການປະກອບສ່ວນເຂົ້າໃນການປ້ອງກັນກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ດຳເນີນໄປດ້ວຍຜົນສຳເລັດ, ໂດຍສະເພາະກຳລັງຕຳຫຼວດຈະລາຈອນກໍຄື ກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດໄດ້ວາງກຳລັງລົງເຂົ້າໃນຈຸດຫໍປະຊຸມແຫ່ງຊາດ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍຂອງສະຖານທີ່ຈອດລົດພາຍໃນຫໍປະຊຸມ ແລະ ເປີດທາງໃຫ້ບັນດາຄະນະຜູ້ແທນທີ່ຈະເຂົ້າຮ່ວມກອງປະຊຸມໃນຄັ້ງນີ້. ສຳລັບການປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ສະເພາະກົມຕຳຫຼວດຈະລາຈອນພວກເຮົາແມ່ນເຮັດໜ້າທີ່ອຳນວຍຄວາມສະດວກໃນການປ້ອງກັນເປີດທາງ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍຕາມສະຖານທີ່ປະຊຸມ ແລ້ວກະຈຸດພັກເຊົາ. ຖືວ່າຄວາມພ້ອມນີ້ຖືວ່າ 100 ສ່ວນ 100 ເນາະ ແລະ ອີກບັນຫາໜຶ່ງກ່ຽວກັບການລະບາຍຕາມສາຍທາງນີ້ ພວກເຮົາກໍແມ່ນໄດ້ປະສານສົມທົບກັບພະແນກຈະລາຈອນນະຄອນຫຼວງ ໃນການອຳນວຍຄວາມສະດວກຕາມສາຍທາງເສັ້ນທາງຫຼັກ ໂດຍສະເພາະແມ່ນເສັ້ນທາງໄກສອນພົມວິຫານເນາະ ທີ່ເຮົາຮັບໃຊ້ໃນການປ້ອງກັນໃນສ່ວນນີ້ນີ້. ສ່ວນບັນຫາຫຍຸ້ງຍາກໃນການປ້ອງກັນນີ້ ກໍເຫັນວ່າສະພາບການສັນຈອນເນາະ ຕາມເສັ້ນທາງຫຼັກ ກໍເຫັນວ່າມີຄວາມແອອັດ ໂດຍສະເພາະກໍມີລົດຈຳນວນຫຼວງຫຼາຍແຫຼະ ຕາມຈຸດຕ່າງໆ ຈຸດພັກເຊົາຫັ້ນ ແລ້ວເຮົາກໍໄດ້ວາງກຳລັງໃນການຈັດຕັ້ງການລະບາຍ ອຳນວຍຄວາມສະດວກຕ່າງໆ ເສັ້ນທາງຫຼັກເນາະ ໂດຍສະເພາະຖ້າວ່າບໍ່ຈຳເປັນ ຜູ້ໃຊ້ລົດໃຊ້ຖະໜົນໃຫ້ຫຼີກລ່ຽງເນາະ ໂດຍສະເພາະເສັ້ນທາງໄກສອນ ຖ້າວ່າຈຳເປັນ ຖ້າໄດ້ໃຊ້ເສັ້ນທາງນີ້ ກໍແມ່ນໃຫ້ປະຕິບັດຕາມການສັນຍານຂອງເຈົ້າໜ້າທີ່. ນອກຈາກກຳລັງຕຳຫຼວດຈະລາຈອນແລ້ວ, ເຈົ້າໜ້າທີ່ວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບກໍໄດ້ສຸມໃສ່ໃນການປ້ອງກັນພາຍໃນຫໍປະຊຸມແຫ່ງຊາດ, ເຊິ່ງເປັນສະຖານທີ່ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເພື່ອຮັບປະກັນຄວາມສະຫງົບຄວາມປອດໄພໃຫ້ແກ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມ ແລະ ໄດ້ເລີ່ມນຳກຳລັງເຂົ້າບັນຈຸພາຍໃນສະຖານທີ່ຫໍປະຊຸມ ນັບແຕ່ວັນທີ 5 ມັງກອນ 2025 ເປັນຕົ້ນໄປ. ນຳພາທີ່ວ່າກຳລັງເຂົ້າປ້ອງກັນຫໍປະຊຸມສຸດຍອດຄັ້ງທີ 12 ເນາະ ແຕ່ວ່າດຽວນີ້ໃນປັດຈຸບັນທີ່ກະກຽມເຂົ້າເຮັດໜ້າທີ່ ນັບແຕ່ມື້ນີ້ເປັນຕົ້ນໄປ ພາກັນຈັດຕັ້ງປະຕິບັດ. ມື້ນີ້ເຮົາເລີ່ມຕົ້ນມື້ນີ້ ເພາະວ່າຕອນແລງ 1 ໂມງ ເຮົາຈະກຽມເຮັດປະຕິບັດໜ້າທີ່ຕາມຄຳສັ່ງຂອງຂັ້ນເທິງ ເພາະວ່າຊຸດນີ້ນີ້ນະ ການປ້ອງກັນກຳລັງພວກເຮົາລະແມ່ນ ພວກເຮົາລະແມ່ນເປັນກຳລັງປັກຫຼັກ ເປັນກອງກຽດຕິຍົດຮັກສາທີ່ວ່າປະຕູເຂົ້າອອກຂອງແຂກເນາະ ເປັນຄວາມຈົບຄວາມງາມ ແລະ ຂຶ້ນຢູ່ກັບພວກເຮົາ. ອັນນີ້ເພາະສະນັ້ນ ໃນເມື່ອຄັນເພິ່ນທາງພັກລັດຮຽກຮ້ອງຕ້ອງການ ກຳລັງພວກເຮົາກໍຊິແມ່ນກຽມພ້ອມຮັບໃຊ້ໜ້າທີ່ຊຸດນີ້ຢ່າງສຸດອົກສຸດໃຈເນາະ ໃຫ້ເຂັ້ມງວດເຂັ້ມແຂງ ຮັບປະກັນຄວາມປອດໄພໄດ້ 100 ສ່ວນ 100. ດັ່ງນັ້ນຈຶ່ງຂໍຮຽກຮ້ອງມາຍັງທຸກພາກສ່ວນ ຈົ່ງເປັນເຈົ້າການຮ່ວມກັນໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ, ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດຳເນີນໄປດ້ວຍຜົນສຳເລັດເປັນຢ່າງດີ.